ສະບາຍດີທຸກຄົນ, ມື້ນີ້ເຮົາຈະມາສອນວິທີການຕັ້ງລະຫັດສອງຊັ້ນເນາະ. ເປັນຫຍັງເຮົາຈຶ່ງຕ້ອງຕັ້ງລະຫັດສອງຊັ້ນ ແລະ ມັນເປັນຂໍ້ບັງຄັບແນວໃດ? ດຽວທ້າຍຄລິບຂ້າພະເຈົ້າຈະມາອະທິບາຍເດີທຸກຄົນ. ຕອນນີ້ໃຫ້ເຮົາກົດໄປທີ່ຂີດສາມຂີດທາງດ້ານບົນ, ກົດໄປທີ່ຄຳວ່າ Setting ແລະ ກົດໄປທີ່ Security. ຈາກນັ້ນໃຫ້ກົດ Activate Account. ແລ້ວຢູ່ບ່ອນນີ້ທຸກຄົນ ໃຫ້ເຮົາໃສ່ຊື່ທີ່ເຮົາໃສ່ລັອກອິນຫັ້ນນະທຸກຄົນ. ສ່ວນທາງດ້ານລຸ່ມເນາະທຸກຄົນ ໃຫ້ເຮົາໃສ່ລະຫັດທີ່ເຮົາໃສ່ລັອກອິນເດີທຸກຄົນເດີ. ເມື່ອເຮົາປ້ອນລະຫັດແລ້ວ ໃຫ້ເຮົາກົດຄຳວ່າ Continue ເດີທຸກຄົນ. ຈາກນັ້ນມັນຈະສົ່ງລະຫັດຫົກໂຕມາທາງ SMS ຂອງເຮົາເນາະ. ໃຫ້ເຮົາໃສ່ລະຫັດຫົກໂຕໂຕນີ້ໄປກອກໃສ່ເດີທຸກຄົນເດີ. ເມື່ອກອກໃສ່ແລ້ວ ໃຫ້ເຮົາກົດຄຳວ່າ Send ເລີຍເນາະທຸກຄົນເນາະ. ຫຼັງຈາກນັ້ນເນາະທຸກຄົນ ມັນຈະໃຫ້ເຮົາໃສ່ລະຫັດຫົກໂຕທາງດ້ານບົນເດີທຸກຄົນເດີ. ສ່ວນທາງດ້ານລຸ່ມໃຫ້ເຮົາໃສ່ຄືນລະຫັດທີ່ເຮົາໃສ່ໄປຂ້າງຕົ້ນເນາະທຸກຄົນເນາະ ເພື່ອເປັນການຄອນເຟີມເດີທຸກຄົນ. ແລະ ຂໍຢ້ຳເດີທຸກຄົນ ພະຍາຍາມໃຫ້ຈື່ເນາະທຸກຄົນ ລະຫັດຫົກໂຕໂຕນີ້ເນາະ ເພາະວ່າມັນສຳຄັນສຳລັບການໃສ່ IBKR ເນາະທຸກຄົນເນາະ. ເມື່ອໃສ່ຄົບຖ້ວນແລ້ວ ບັນທຶກລະຫັດແລ້ວເນາະທຸກຄົນເນາະ ໃຫ້ເຮົາກົດຄຳວ່າ Activate ເລີຍເດີທຸກຄົນເດີ. ຈາກນັ້ນມັນຈະຂຶ້ນໃຫ້ເຮົາ Continue ໃຫ້ເຮົາກົດ Continue ເລີຍເດີທຸກຄົນເດີ. ສ່ວນໂຕນີ້ກໍຖືວ່າເປັນການຕັ້ງສຳເລັດແລ້ວເນາະທຸກຄົນເນາະ. ໃຫ້ເຮົາກົດອອກມາເດີທຸກຄົນເດີ ແລ້ວກະປັດຖິ້ມເນາະທຸກຄົນເນາະ. ເມື່ອເຮົາປັດຖິ້ມແລ້ວທຸກຄົນ ໃຫ້ເຮົາກົດເຂົ້າໂບຣກເກີອີກເທື່ອໜຶ່ງເດີທຸກຄົນເດີ. ຫຼັງຈາກນັ້ນໃຫ້ເຮົາໃສ່ຊື່ກັບລະຫັດທີ່ເຮົາເຂົ້າເປັນປົກກະຕິຫັ້ນແຫຼະທຸກຄົນ. ຈາກນັ້ນກໍກົດລັອກອິນ. ລັອກອິນແລ້ວເນາະທຸກຄົນ ມັນຈະໃຫ້ເຮົາປ້ອນລະຫັດສອງຊັ້ນທີ່ເຮົາຕັ້ງໄວ້ຂ້າງຕົ້ນຫັ້ນທຸກຄົນ. ຈາກນັ້ນໃຫ້ກົດ Submit. ຮອດໜ້ານີ້ກໍຖືວ່າສຳເລັດແລ້ວເດ້ທຸກຄົນ ໃນການຕັ້ງ. ໄດ້ເຫັນບໍ່ ມັນຈະບອກວ່າ Thank you for ຫຍັງນີ້ແຫຼະທຸກຄົນ. ກໍຖືວ່າເຮົາຕັ້ງສຳເລັດເນາະທຸກຄົນເນາະ. ແລະ ສິ່ງທີ່ຈະອະທິບາຍທ້າຍຄລິບເນາະທຸກຄົນເນາະ ວ່າເປັນຫຍັງຈຶ່ງຕ້ອງລະຫັດສອງຊັ້ນເນາະທຸກຄົນ. ອັນທີໜຶ່ງນີ້ກໍແມ່ນເພື່ອງ່າຍສຳລັບການລັອກອິນເຂົ້າເດີທຸກຄົນ. ເພາະວ່າຕອນທີ່ເຮົາສະໝັກໂບຣກເກີໃໝ່ໆນີ້ທຸກຄົນ ມັນຈະໃຫ້ເຮົາໃສ່ຊື່ກັບລະຫັດເຂົ້າໄປຍັງບໍ່ພໍເດ້ທຸກຄົນ. ມັນຈະສົ່ງໂຄດລະຫັດຫົກໂຕມາທາງເບີອີກເທື່ອໜຶ່ງໃຫ້ເຮົາກອກໃສ່. ມັນຈະຊັກຊ້ານະທຸກຄົນ. ເພາະສະນັ້ນ ການທີ່ເຮົາມີລະຫັດສອງຊັ້ນນີ້ ມັນຈະບໍ່ມີໂຄດໂຕນັ້ນ. ມັນຈະໃຫ້ເຮົາໃສ່ລະຫັດໜ້າຈໍເລີຍທຸກຄົນ. ເຮົາຈະໃສ່ໜ້າຈໍ ເປັນລາຍມື ເປັນໃບໜ້າ ເຮົາກໍຕ້ອງໄດ້ໃສ່ລາຍມື ຫຼື ໃບໜ້າເຂົ້າໃສ່ນະທຸກຄົນ ມັນອາດຈະງ່າຍກວ່າ. ແລະ ອັນທີສອງກໍແມ່ນ ມັນເປັນຂໍ້ບັງຄັບແນວໃດທຸກຄົນ. ໜຶ່ງນີ້ກໍເພື່ອປ້ອງກັນຄົນແຮັກເດີທຸກຄົນ ຫຼືວ່າຄົນຢາກລັອກອິນເຂົ້າຫັ້ນນະທຸກຄົນ. ເພາະວ່າຕໍ່ໃຫ້ເຂົາຮູ້ຊື່ລັອກອິນ ລະຫັດລັອກອິນຂອງເຮົາຫັ້ນນະ ຖ້າເຂົາບໍ່ຮູ້ລະຫັດສອງຊັ້ນ ເຂົາຈະເຂົ້າບໍ່ໄດ້ເດີທຸກຄົນ. ເພາະວ່າມັນຈະໃຫ້ເຮົາຢືນຢັນລະຫັດຫົກໂຕເດ້ທຸກຄົນ. ເພາະສະນັ້ນ ຖ້າເຂົາຢາກແຮັກ ເຂົາຈະແຮັກຍາກຂຶ້ນເນາະທຸກຄົນເນາະ. ແລະ ອັນທີສອງກໍແມ່ນ ເວລາເຮົາຖອນນີ້ນະທຸກຄົນ ຖ້າວ່າມີຄົນແຮັກ ແລະ ຢາກຖອນເງິນເຮົາອອກຫັ້ນນະ ຖ້າເຂົາບໍ່ຮູ້ລະຫັດສອງຊັ້ນເຮົາ ເຂົາຈະຖອນບໍ່ໄດ້ອີກຄືເກົ່າ. ເພາະວ່າເວລາເຮົາຖອນນີ້ ຫຼັງຈາກທີ່ເຮົາໃສ່ຊື່ກັບລະຫັດແລ້ວນະທຸກຄົນ ມັນຈະໃຫ້ເຮົາຢືນຢັນລະຫັດຫົກໂຕ ລະຫັດສອງຊັ້ນເຮົາອີກເທື່ອໜຶ່ງເດີທຸກຄົນ ເຊິ່ງມັນຈະສົ່ງມາທາງເບີເຮົາຫັ້ນນະທຸກຄົນ ທາງໂທລະສັບເຮົາຫັ້ນນະ. ເພາະສະນັ້ນ ຖ້າເຂົາບໍ່ຮູ້ລະຫັດຫົກໂຕ ເຂົາຈະບໍ່ສາມາດຖອນອອກໄດ້ເດີທຸກຄົນ. ແມ່ນແຕ່ເຮົາເອງກໍບໍ່ສາມາດຖອນອອກໄດ້. ເປັນຫຍັງຈຶ່ງວ່າແນວນັ້ນ? ກໍຍ້ອນວ່າໂບຣກເກີນີ້ມັນມີຄວາມປອດໄພສູງ. ເວລາເຮົາຖອນເງິນນີ້ ເຮົາໃສ່ຊື່ກັບລະຫັດເຮົາແລ້ວຫັ້ນນະທຸກຄົນ ມັນຈະໃຫ້ເຮົາຢືນຢັນລະຫັດສອງຊັ້ນຜ່ານມືຖືເຮົາອີກເທື່ອໜຶ່ງ ເຮົາຈຶ່ງສາມາດຖອນເງິນໄດ້ຫັ້ນນະທຸກຄົນ. ເພາະສະນັ້ນ ໂຕນີ້ມັນເປັນຂໍ້ບັງຄັບອີກອັນໜຶ່ງ ຄືຖ້າເຮົາບໍ່ຕັ້ງລະຫັດສອງຊັ້ນຕອນນີ້ ເວລາເຮົາຖອນເງິນໃນອະນາຄົດ ເຮົາກໍຕ້ອງໄດ້ຕັ້ງລະຫັດສອງຊັ້ນອີກຄືເກົ່າ. ເພາະວ່າເວລາເຮົາຖອນເງິນຫັ້ນນະທຸກຄົນ ມັນຈະແຈ້ງ ຖ້າຫາກວ່າເຮົາບໍ່ທັນໄດ້ຕັ້ງລະຫັດສອງຊັ້ນຫັ້ນນະທຸກຄົນ ລະບົບມັນຈະແຈ້ງວ່າໃຫ້ເຈົ້ານີ້ຕ້ອງຕັ້ງລະຫັດສອງຊັ້ນກ່ອນ ຈຶ່ງຈະເຮັດທຸລະກຳໄດ້ຫັ້ນນະທຸກຄົນ. ເພາະສະນັ້ນ ເວລາເຮົາຖອນເງິນນີ້ ເຮົາຕ້ອງຢືນຢັນລະຫັດສອງຊັ້ນທຸກຄັ້ງ. ຖ້າເຮົາບໍ່ຕັ້ງລະຫັດສອງຊັ້ນ ເຮົາກໍຈະຖອນບໍ່ໄດ້. ສະນັ້ນ ເວລາເຮົາຖອນເງິນນີ້ ຖ້າເຮົາບໍ່ຕັ້ງ ລະຫັດສອງຊັ້ນຕອນນີ້ ເຮົາກໍຕ້ອງໄດ້ຕັ້ງຕອນເຮົາຖອນເງິນອີກຄືເກົ່າ ເພາະວ່າມັນຈະໃຫ້ເຮົາຕັ້ງລະຫັດສອງຊັ້ນກ່ອນ ແລ້ວຈຶ່ງສາມາດຖອນເງິນໄດ້ຫັ້ນນະທຸກຄົນ. ເອົາທຸກຄົນ ວິທີການຕັ້ງລະຫັດສອງຊັ້ນ ແລະກະເປັນຫຍັງຈຶ່ງເປັນຂໍ້ບັງຄັບຂອງໂບຣກເກີ ກໍຖືວ່າອະທິບາຍລະອຽດແລ້ວເນາະທຸກຄົນເນາະ. ຄັນຜູ້ໃດບໍ່ເຂົ້າໃຈ ຫຼື ຢາກຖາມ ກໍສາມາດຄອມເມັນໄດ້ເດີທຸກຄົນເດີ. ຂໍຈົບຄລິບພຽງເທົ່ານີ້ເດີທຸກຄົນ ຂໍຂອບໃຈເນາະ.